ຂອບຄຸນ ຂອບຄຸນທາງແມ່ໃຈດີເພິ່ນເດີ ທີ່ຝາກເງິນມາໃຫ້ຄອບຄົວຂອງລູກ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ ທຸລະກິດການງານໃດໆກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ສິ່ງສຳຄັນກໍຂໍໃຫ້ສຸຂະພາບເຂັ້ມແຂງເນາະ ກະ ເອົ້າ ເປີດພາບມາບັດນີ້ ປາໂທ້ ມີແຕ່ໂຈນ ພີ່ນ້ອງເອີຍເນາະ. ເປັນຫຍັງນີ້ ຊຸມເຈົ້າເຮັດຫຍັງບາດນີ້? ບໍ່ ຮະ? ເອົ້າ ຄືບໍ່ປາກບາດນີ້? ເອົ້າ ກ່ອນອື່ນກໍສະບາຍດີເດີພີ່ນ້ອງເດີ ເອົາ ສະບາຍດີພໍ່ແມ່ພີ່ນ້ອງ ບໍລິການ ບໍລິການໄປ ມີໜ້າທີ່ເວົ້າໄປໂລດ ໃຫ້ຂ້ອຍເວົ້າດຽວບໍ່? ໂອ້ຍເນາະ ເອົາ ພໍດີວ່າ ພີ່ນ້ອງເອີຍເນາະ ເຂົ້າມາທາງບ້ານນ້ອງໄຊມື້ນີ້ເນາະ ມາກັນນີ້ແຫຼະເນາະ ສີ່ໜຸ່ມມື້ນີ້ພີ່ນ້ອງເອີຍເນາະ ບ່າວບຸນ ບ່າວຍາວ ບ່າວເຜິ້ງ ເຂີຍຫຼ້າເນາະ ມາເປັນບໍລິກາດຂ້ອຍບໍ່ມື້ນີ້ນະ? ບໍລິກາດ ເພາະວ່າເຫັນອອກມາແຕ່ຮ້ານກົດເງິນເມື່ອກີ້ນີ້ ກໍຕ້ອງບໍລິການ ດູແລຄວາມປອດໄພ ຢ້ານຄົນປຸ້ນ ຢ້ານຄົນປຸ້ນບໍ່? ເອີຍ ເງິນເຂົາເຈົ້າຢູ່ນີ້ນະ ນີ້ແຫຼະ ຈັ່ງວ່າພາກັນຄວບຄຸມສະຖານະການຮອບຂ້າງຂອງອາຈານ. ໂອ້ ແປກໃໝ່ເນາະ ກະຄືຢູ່ເດ້ເນາະ ຊຸມເຈົ້າຕ້ອງມີຊຸດດຳແຫຼະ. ບໍ່ນະ ຊຸດນີ້ກໍໄດ້ລະ ຮະ? ໜວດຂ້ອຍກໍໄດ້ນະ. ບ່າວຍາວນີ້ ຂະໜາດໜວດກໍກິນຂາດແລ້ວເນາະ. ໂອ້ ບ່າວເຜິ້ງນີ້ກໍ ໂອ້ ໜ້າໂຫດ. ໂອ້ ໜ້າໂຫດ. ບ່າວບຸນນີ້ອອກຫວານໆ ບ່າວບຸນນີ້ ຊົງມາເຟຍ ໃສ່ເບິ່ງ ເຈົ້າຕ້ອງມີໜວດ. ເບິດແລ້ວ ສົກເບກ. ສົກເບກບໍ່? ອໍ ອັນລາວເທິງເຂົາເຈົ້າຮ້ອງສົກເບກບໍ່? ຄືວ່າຖາມພໍ່ນ້ອງໄຊວ່າເນາະ ສົກເບກ. ບ່າວຍາວນີ້ສົກເບກຫຼາຍພີ່ນ້ອງເອີຍເນາະ ຫຼາຍອີ່ຫຼີຫຼໍນີ້ ເຮົາກໍບໍ່ມີແລ້ວເຮົາ ແຕ່ໃສນະ ຫຶ ໃສບ່າວຍາວ? ສະຖານະການເລີ່ມບໍ່ດີແລ້ວ ໄວ້ແລ້ວ ບໍ່ດີແລ້ວເນາະ. ເອົາ ພໍດີວ່າ ໂອເຄ ພີ່ນ້ອງເອີຍເນາະ ເຮົາມາເປັນສະພານບຸນໃຫ້ເນາະ ທາງແມ່ໃຈດີເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ທາງນ້ອງດາວພີ່ນ້ອງເອີຍເນາະ ຈຳນວນເງິນກະ 300 ໂດລາພີ່ນ້ອງເອີຍເນາະ ເປັນເງິນກີບກະ ໂອ້ 6,240,000 ພີ່ນ້ອງເອີຍເນາະ ເງິນ 100 ນີ້ໄດ້ຢູ່ 2 ລ້ານ ພີ່ນ້ອງເນາະ 2,080,000 ເດີພີ່ນ້ອງເດີເນາະ ເພາະວ່າເຣດມັນບໍ່ຄືເກົ່າພີ່ນ້ອງເອີຍເນາະ ບາງທີກໍໄດ້ 100,000 ເນາະ ແຕ່ວ່າມື້ນີ້ນະໄດ້ບໍ່ຫຼາຍປານໃດພີ່ນ້ອງເອີຍເນາະ ກໍຖືວ່າຫຼາຍຢູ່ເດ້ເນາະ. ໂອ້ ສຳລັບຂ້ອຍນີ້ຫຼາຍແຮງ. ໂອ້ 6,240,000 ພີ່ນ້ອງເອີຍເນາະ. ແຕ່ວ່າ 6 ລ້ານນີ້ ຄ່ານ້ຳມັນກໍເກືອບໄດ້ 2 ເດືອນພຸ້ນໃດ໋. ແມ່ນບໍ່? 6 ລ້ານ 2 ເດືອນ. ໂອ້ ຢືນກັບບ່າວຍາວໂລດເນາະເຮີ້ຍ ປາໂທ້ ບ່າວຍາວພິລຶກວ່າສູງລາວເນາະ. ເອົາ ກ່ອນອື່ນກໍຂໍຂອບຄຸນຫຼາຍໆເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ ໃຫ້ນ້ອງດາວມາ 300 ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນ ເປັນລ້ານໆເທົ່າໄປເດີແມ່ເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນ ໂດຍ ມາບຽດຂີ້ດຽດຈັ່ງໃດຈະໄດ້ ໂດຍ ສາທຸ ເອົາເນາະ ຂອບມົກຂອບໃຈຫຼາຍໆເນາະ ບໍລິກາດຢູ່ທາງຫຼັງນີ້ແຫຼະພີ່ນ້ອງເອີຍເນາະ ດຽວຂ້ອຍເຂົ້າໄປຫາເພິ່ນກ່ອນເດີເນາະ ຊຸມເຈົ້າຄອຍຢູ່ນີ້ເດີ. ໄປນຳໄດ໋. ຮະ? ໄປນຳ. ໄປນຳບໍ່? ໄປ. ໂດຍ ໄປພີ່ນ້ອງເອີຍເນາະ. ໂອ້ ໜ້ານິ່ງຂະໜາດ ຍັງຢູ່ຊື່ໆຢູ່ເດ້ພີ່ນ້ອງເອີຍເນາະ. ໄປໆໆ ຂ້ອຍໄປແລ້ວ ຕາມຫຼັງຂ້ອຍເດີ. ໂອ້ຍ ພີ່ນ້ອງເອີຍເນາະ ຍັງຄືເກົ່າຢູ່ເດ້ພີ່ນ້ອງເອີຍເນາະ. ໂອ້ ມັນຕ້ອງມີຜູ້ຈັບກ້ອງໃຫ້ຂ້ອຍແລ້ວຊະນີ້ເນາະ. ໂພນ ໂພນ ໃສ ເອົາດີໆເດ້. ດີໆເດ້ເນາະ. ປາໂຕ ພີ່ນ້ອງເອີຍເນາະ ມື້ນີ້ຄັກແລ້ວມື້ນີ້ນະ. ມາ ມາ ມາລຸ້ນນຳກັນພີ່ນ້ອງເອີຍເນາະ ວ່ານ້ອງດາວເພິ່ນຊິດີໃຈສ່ຳໃດ. ແຕ່ກີ້ແຕ່ກ່ອນແຖວນີ້ຄືກະຕ໊ອບພີ່ນ້ອງເອີຍເນາະ ກະຕ໊ອບ ຍ່າງກາງ ຍ່າງກາງ. ໂດຍ ໂດຍ ມາ ມາ ບ່າວຍາວ ມາ ປະກົບ ປະກົບຂ້ອຍແດ່ບ່າວຍາວ. ໃສ ໃສ ໂອ້ ດີໆເດ້. ນ້ອງໄຊຄືຊິແປກຢູ່ວ່າ ມັນຫຍັງຄື ລະວັງ ລະວັງ. ໃສ ເຈົ້າບ່າວຍາວ ໃສ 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 ເຄຍພື້ນທີ່ ເຄຍພື້ນທີ່. ເຮີ້ຍ ເຮີ້ຍ ເອົາ ເຊີນ ເຊີນ ອໍ ເຊີນ ອໍ ມາ ໂອ້ຍ ໃສແມ່ເດ້? ສະບາຍດີປ້າລຸງແດ່ເດີ. ອັນນ້ອງດາວເດ້? ເອົາ ໃຊ້ມານັ່ງພີ້ກ່ອນໄດ້. ເອົາ ໂອ້ ພໍດີເລີຍ. ຂ້ອຍມີບໍລິການມາໄດ້ມື້ນີ້ນີ້ ປູ ເນາະ. ມາຫຼາຍເລີຍມື້ນີ້ເນາະ. ມາ ມາ ບ່າວບຸນຄົງມາ. ໂອ້ຍ ສະບາຍດີເດີ. ສະບາຍດີ. ບໍ່ໄດ້ພໍ້ກັນດົນເນາະ. ໂດຍ. ເຮີ້ຍ ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ ສະບາຍດີ. ໂດຍ. ກິນເຂົ້າກິນນ້ຳເລີຍ. ນະ ມາຖາມກິນເຂົ້າກິນນ້ຳເລີຍ. ມາແຕ່ໃສເຈົ້າ? ແມ່ເອີຍ ແມ່. ມາແຕ່ຫວຽດ. ຈັກ ໂອ້ ໄປເອົາຜັກມາຈ້ະ. ເປັນຄົນຫວຽດລະເຈົ້າເນາະ ໄປແຕ່ຫວຽດ. ມີວຽກຢູ່ຫວຽດ. ເຮັດວຽກຫຍັງຄຸມື້ນີ້? ກໍເຮັດວຽກປູກມັນນີ້ແຫຼະ ແລ້ວແຫຼະ ປູກມັນແລ້ວ. ປູກມັນແລ້ວແຫຼະ. ຂຸດຂຸມໄມ້ວິກນີ້. ເອົ້າ ເຮັດທຸລະກິດໃໝ່ບໍ່? ໂດຍ. ປູກໄມ້ມິກບໍ່ນັ້ນນະ? ໂດຍ. ຊິໄດ້ຫຼືບໍ່? ແບບວ່າເຮົາລົງທຶນເອງບໍ່ ຫຼືແນວໃດ? ເຮົາລົງທຶນເອງ. ແຕ່ວ່າໄມ້ເພິ່ນ. ໄມ້ເພິ່ນ. ໂດຍ. ຢາກປູກກາເຟຢູ່ ແຕ່ວ່າບໍ່ມີເບ້ຍກາເຟ. ປູກກາເຟ. ໂດຍ. ມັນຊິໄດ້ຢູ່ບໍ່ປູກກາເຟ? ກະ ມັນບໍ່ໄດ້ໜາວເດ້. ບໍ່. ກາເຟມັນຕ້ອງຢູ່ບ່ອນໜາວເດ້. ພຸ້ນ ແຖວພຸ້ນເນາະ. ແມ່ນ ແຖວປາກຊ່ອງແດນໜາວກໍຈະປູກຫັ້ນນະ. ໂດຍ. ຕະຫຼອດປີເລີຍໜາວນະ. ກາເຟມັນຊິມັກແບບ ມັກອັນຄວາມໜາວໄດ໋. ໂດຍ. ເຂົາເຈົ້າປູກຈັກແຫຼະ ເຂົາບໍ່ຮູ້ຄືກັນ ມັນຕ້ອງແບບໄປສຶກສາອີ່ຫຼີເດ້. ໄປຍາວເບິ່ງ ຄະແນນເຈົ້າປູກບໍ່ເປັນເຈົ້າກໍຫຼຸບໄດ໋ ປູກກາເຟນະ. ໂດຍ. ວ່າຊິປູກໄມ້ວິກ. ປູກໄມ້ມິກຫັ້ນແຫຼະ ຈັກປະມານ 5-6 ປີຕັດເທື່ອໜຶ່ງເນາະ. ແມ່ນ. ປູກມັນບໍ່ດີບໍ່ ວ່າມັນຄົງແບບ ມັນແນ່ ເຮົາປູກແຕ່ວ່າໜ້ອຍດຽວນະ ມັນ ເຮັດທຸລະກິດຫຼາຍຢ່າງວ່າ. ຮະ? ເຮັກຕາ ບໍ່ຮອດເຮັກຕານະ. ເອົາ ສະບາຍດີປ້າລຸງລູກ. ໂອ້ ໃຫຍ່ແລ້ວ ບໍ່ໄດ້ພໍ້ກັນດົນ. ສະບາຍດີ ສະບາຍດີ. ນ້ອງນຸດດາ ພີ່ນ້ອງເອີຍເນາະ. ແມ່ເຮັດຫຍັງ ແກງໜໍ່ໄມ້ບໍ່? ບໍ່. ຮະ? ລ້າງຜັກ. ມາພີ້ດູຫາເນາະ ຊິຖາມນີ້ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ນ້ອງໄຊມານັ່ງນຳນ້າບ່າວກໍໄດ້ ໃຫ້ທາງອັນ ເນາະ ທາງນ້ອງດາວເນາະ. ໂດຍ ສະບາຍດີເດີເນາະ. ເຈົ້າສົງໄສຢູ່ບໍ່ ອັນເປັນຫຍັງຄືມີບໍລິການຢູ່ທາງຫຼັງອັນນ້າບ່າວນີ້? ບໍ່ ຮະ ຂ້ອຍຮູ້ແລ້ວ. ເປັນຫຍັງໂຫ? ຮູ້ແບບໃດນະ? ບໍ່ຈັກຄືກັນ. ອ້າວ ມັນຊິບໍ່ຈັກ ໄດ້ວ່າຮູ້. ບໍ່ ມີບໍລິການ ຮະ ເອົາເງິນບໍ່ຈັກ ຢ້ານເງິນເສຍບໍ່ຈັກ. ໃສ ນ້າບ່າວບໍ່ໄດ້ມີເງິນ. ບໍ່ ບໍລິການເຝົ້າເງິນ ຮູ້ແລ້ວແບບນີ້. ເຝົ້າເງິນຂ້ອຍນີ້ບໍ່? ໂອ້ ນີ້ ຂ້ອຍຮູ້ແລ້ວ ນີ້ຕ້ອງມີແນວແຫຼະ. ຮະ? ມີແນວ ມີແນວແບບໃດ? ມີແນວແຫຼະແບບນີ້. ບໍ່ມີຕິ ມີແຕ່ ບ່າວຍາວ. ໂອ້ ບ່າວຍາວຢືນບໍ່ໄດ້ ບ່າວຍາວນີ້. ຄະລົບ ຄະລົບ. ໂອ້ ສູງອີ່ຫຼີບ່າວຍາວເນາະ. ກະແນມເຈົ້າໄປຢືນບໍ່ຫັ້ນລຽບຮ້ອຍ. ສຸດ. ເປັນແນວໃດ ອັນລຸງເຫຼີມເປັນແນວໃດ? ຢູ່ດີມີແຮງຢູ່ບໍ່ລາວ? ໄຄແລ້ວບໍ່ຄຸມື້ນີ້? ບໍ່ ຍັງຄືເກົ່າ. ຍັງຄືເກົ່າຢູ່. ໂດຍ. ຕອນນີ້ແຮງໄຂ້ ມັນຫຍັງ ຄືວ່າໄອແບບ ໄອອອກເລືອດ. ໄອຕິ? ໂດຍ. ຄືວ່າແຫຼະເນາະ ມັນ ສະບາຍດີເດີ ພໍ່ບຸນສະຫວັນ. ໂອ້ຍ ດົນແລ້ວບໍ່ເຫັນໜ້າເຫັນຕາເພິ່ນ. ບໍລິການ ຍັງຫຼໍ່ຄືເກົ່າເນາະ. ບໍລິການໜ້ານິ່ງເດ້ນີ້. ໄປຫຼິ້ນນຳເອື້ອຍໄປ ໄປ. ພີ່ນ້ອງເອີຍເນາະ ທາງນ້ອງດາວໄປຄູ່ມື້ບໍ່ ໄປອັນນັ້ນນະ ຕົ້ນວິກນະ? ໄປຕົ້ນວິກ. ແມ່ນ ເຈົ້າກໍໄປບໍ່ ຫຼືວ່າເອົາລູກບໍ່? ໄປ. ໄປເນາະ. ນ້ອງໄຊເດ້ຊະ ນ້ອງໄຊເຂົ້າໂຮງຮຽນເນາະ. ໂດຍ. ນີ້ນ້ອງໄຊ ເອົາ ນ້ອງດາວ. ເອົານ້ອງໄຊ ເອົານ້ອງບໍ່? ໂດຍ ວັນທິດວັນເສົາເພິ່ນກໍເອົາ ເພິ່ນບໍ່ໄດ້ເຂົ້າໂຮງຮຽນ. ສອງບໍ່ ມີຫຍັງວະ ມີແນວ ມີຫຍັງ ເບິ່ງຮອດໂມງ ມີແນວວະ. ເບິ່ງໂມງເບິ່ງຫຍັງ ບໍລິກາດ ບໍລິການຂ້ອຍເຕັມທີ່ມື້ນີ້. ມີຫຍັງວະ? ມີແນວແລ້ວ ນີ້ ນີ້ ຜູ້ນີ້ ຂ້ອຍຮູ້ແລ້ວ ແປກໆ. ຫຼືວ່າຢູທູບເຮົາໄດ້ບໍ່ນີ້? ໂອ້ເນາະ. ຮະ? ເນາະ. ໂອ້ເນາະ ບໍ່ ຂ້ອຍບໍ່ຫວັງດອກ. ຫຶ? ບໍ່ຫວັງດອກວ່າຢູທູບຊິໄດ້. ອ້າວ ຢ່າເວົ້າ. ກໍມີແຫຼະ ກໍຕ້ອງມີ ຄົນເຮົາມັນກໍຕ້ອງມີແຫຼະ. ໂດຍ. ເພິ່ນນ້ອງດາກໍເປັນບໍລິການຄືກັນ. ເອົາໃໝ່. ເອົາຮອດໃໝ່. ໄປຮອດໃສແລ້ວສະ ຢູທູບເຈົ້ານະ? ແລ້ວແບບ ກໍ ຫຶ? ຄືເກົ່າຫັ້ນແຫຼະ. ຄືເກົ່າ. ພິນຂ້ອຍກໍໄປຈອບໃຫ້ຢູ່ ແຕ່ວ່າມັນກໍຍັງບໍ່ມາ. ໂດຍ. ທີ່ຢູ່ກໍຖືກຢູ່ ແຕ່ລະຄົນກໍບໍ່ຄ່ອຍມາປານໃດດອກ. ພິນນະ ມີແຕ່ຮອດເວລາແລ້ວກໍຂໍຢືນຢັນຕົວຕົນໄປເທົ່ານັ້ນແຫຼະ. ມັນເຮັດແນວໃດມັນບໍ່ໄດ້ເດ້ຊະ. ເຮົາລໍມາຈັກເດືອນແລ້ວບຸນີ້ ເຈົ້າເຮັດມາຊິຮອດແລ້ວບໍ່ຈັກ 4-5 ເດືອນເນາະ. 5 ເດືອນ. 5 ເດືອນແລ້ວເນາະ ມັນຊິປິດໂຄສະນາແລ້ວແຫຼະນີ້ເນາະ. ຮ້ອງໄຫ້ແລ້ວບາດນີ້ວ່າບຸນຄົງປິດໂຄສະນາເນາະ. ໂດຍ. ວຽກກໍບໍ່ໄດ້ເຮັດເນາະ. ໂດຍ. ຫາເງິນໃຊ້ລ້ຽງເມຍບັດນີ້? ກະຫາເງິນໄປແບບນີ້ແຫຼະ ບາງເທື່ອກະເຮົາກະມີຄົນຊິຊື້ລົດ ເຮົາກະໄປສົ່ງລົດໃຫ້ເພິ່ນ. ເປີເຊັນໄດ້ເທົ່າໃດ? ເປີເຊັນກະຄັນໜຶ່ງກະໄດ້ຢູ່ປະມານ 3-4 ແສນນີ້ແຫຼະ. 3-4 ແສນກີບ ປະມານ 500 ກວ່າບາດເນາະ ບາງທີເນາະ. ບາງເທື່ອກະສູງສຸດກະມີແຕ່ 5 ແສນເນາະ. ສູງສຸດ 5 ແສນບໍ່? ມື້ໜຶ່ງອອກຈັກຄັນ ສົມມຸດວ່າອັນຂາຍໄດ້? ກະບໍ່ມີລົດສ່ວນຫຼາຍດຽວນີ້. ເອົາ ຄືວ່າບໍ່ມີລົດ? ລົດຫາຍາກເດນີ້ ແບບວ່າເຂົາເຈົ້າຊື້ຫຼາຍແລ້ວ ແລ້ວກະບໍ່ມີລົດ. ເວລາລູກຄ້າຕ້ອງການແລ້ວບໍ່ມີໃຫ້ເຂົາ. ອໍ ກະຍາກຢູ່ເດ້ນີ້ເນາະ ມັນແບບມັນບໍ່ໝັ້ນຄົງປານໃດເນາະ. ໃຊ່ວ່າເຈົ້າໄປ ຕອນນັ້ນເຈົ້າໄປແລ່ນໃບຂັບຂີ່ແມ່ນບໍ່? ແມ່ນ. ອອກແລ້ວບໍ່ໃບຂັບຂີ່ນະ? ອອກແລ້ວ ອອກແຕ່ດົນແລ້ວ. ຊິໄປສະໝັກວຽກຢູ່ບໍ່ນີ້ ຫຼືວ່າຢຸດກ່ອນ? ຍັງຢູ່ ວ່າຊິເຮັດວຽກໃຫ້ມັນແລ້ວ ແບບວ່າວຽກເຮືອນແລ້ວ ແລ້ວເຮົາກະຊິໄປຫາເງິນອີກບັດນີ້. ສະໝັກວຽກອີກ. ວຽກຂັບລົດນີ້ບໍ່ ຫຼືວ່າແນວໃດ? ໂດຍ. ລູກກໍຍັງນ້ອຍເນາະ. ໂດຍ ຍັງແບບວ່າຍັງ ໄຄແຕ່ກິນນົມແມ່ເນາະ. ໂດຍ. ກິນນົມຜົງນີ້ກໍເຕີບໜຶ່ງຢູ່ດອກພີ່ນ້ອງເອີຍເນາະ ເພື່ອຊິໃຫຍ່ກໍໄດ້. ຕ້ອງຫາເງິນໃຫ້ເກັ່ງໆແດ່ເນາະ. ນ້ອງໄຊອ່ານໜັງສືອອກແລ້ວບໍ່ ປະມານນີ້ ຄືເກົ່າ ໃຫຍ່ເປັນສາວແລ້ວເນາະ. ບໍ່ໄດ້ເຈີກັນດົນແລ້ວກັບນ້ອງໄຊນີ້ ແມ່ນບໍ່ໄຊ? ຫຼາຍເດືອນແລ້ວເນາະ ບໍ່ໄດ້ອອກຄລິບນຳກັນເນາະ. ໂດຍ. ໂອ້ ເອົາດີໆເດ້ບ່າວຍາວເອີຍ ຢ່າໃຫ້ຫຼົ່ນໃສ່ຕີນຕົວເອງເດ້. ຄຸກໃສ່ຕີນຕົວເອງນີ້ ໂອ້. ມີຫຍັງ ເຈົ້າກໍແປກຢູ່ບໍ່? ແປກ. ມີບໍລິການຢູ່ທາງຫຼັງແບບນີ້ ແປກແລ້ວ. ຮະ? ເວີຍ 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 ເວີຍ. ເອີຍ ກໍເຈົ້າ ເລກນີ້ແລ່ນ ເວີຍ ນີ້ແລ່ນ. ຂາຍຫຍັງກັນນະ? ເອົາ ບໍ່ໄດ້ຂາຍຫຍັງຕິເນາະ? ຂາຍປານິນ. ເອີ ຂາຍ ໂອ້ ປານິນມາໃຫ້ເນາະ. ອ້າຍ ພີ່ນ້ອງເອີຍເນາະ ໄປກ້ວຍເໝາະ ກະເນາະ ຄອບຄົວນ້ອງໄຊນີ້ກະຖືວ່າເປັນອີກຄອບຄົວໜຶ່ງພີ່ນ້ອງເອີຍເນາະ ສະເໝີຕົ້ນສະເໝີປາຍພີ່ນ້ອງ. ເວລາຊຸມເຮົາເຂົ້າມາແຕ່ລະເທື່ອກະເນາະ ຊິໄດ້ຍິນຄຳວ່າ ກິນເຂົ້າແລ້ວບໍ່ພີ່ນ້ອງເອີຍເນາະ ເພິ່ນຊິຖາມເລີຍເນາະ. ຖາມຊື່ ບໍ່ມີຫຍັງ ຮະ? ອອກໃຫ້ກິນ. ໂອ້ຍ ບໍ່ມີຫຍັງກິນ ກໍເຂົ້າຊື່ໆກໍກິນດອກເນາະ. ອັນນີ້ແຫຼະກະດີພີ່ນ້ອງເອີຍເນາະ ແບບວ່າດີ ເພາະວ່າເພິ່ນກະ ເວລາເຮົາມາ ເຖິງວ່າຊິບໍ່ມີຫຍັງກິນ ແຕ່ວ່ານ້ອງເພິ່ນກໍຍັງຖາມ ຄອບຄົວເພິ່ນກໍຍັງຖາມ ກໍດີໃຈແລ້ວເນາະ. ດີໃຈແລ້ວພີ່ນ້ອງເອີຍ. ຖ້າກິນປານິນນຳກັນກ່ອນ. ບໍ່ເປັນຫຍັງ ຊຸມນ້າບ່າວກິນມາແລ້ວລະເນາະ ມາແຕ່ເຮືອນນ້ອງຫົວກີ້ນີ້ກະ ນ້ອງຫົວເພິ່ນຍົກພາເຂົ້າມາໃຫ້ກິນເນາະ ມີຫຍັງກໍກິນ. ຫຶ? ຢູ່ເຮືອນນ້ອງຫົວນະ? ໂອ້ ບໍ່ຍາກຢູ່ຫັ້ນນະ ມີຫຍັງກໍກິນຫັ້ນນະ ໝາກຕຸງໝາກແຕງກໍວ່າກັນໄປເນາະ. ຝັນຫຍັງຢູ່ບໍ່ນ້ອງດາວ? ເມື່ອວານນີ້ຝັນຫຍັງຢູ່ບໍ່? ຮະ? ຝັນແຕ່ອ້າຍຫັ້ນແຫຼະ ຝັນເຫັນຕະຫຼອດເລີຍ ຄູ່ມື້ຂ້ອຍຝັນ ສີ່ຫ້າມື້ລະ ອ້າຍເຮົາແປກໆ ຂ້ອຍຝັນ. ຝັນເຫັນອ້າຍແປກໆ. ສະແດງວ່າເພິ່ນເວົ້າພື້ນເຈົ້າ ຄິດຮອດເຈົ້າຕິເນາະ ຈັ່ງອັນນັ້ນ ຈັ່ງຝັນເຫັນເພິ່ນ. ທາງບ່າວບຸນຄົງເດ້ ທາງເຈົ້າເດ້ ຝັນຫຍັງຢູ່ບໍ່? ຄືນນີ້ບໍ່? ແມ່ນ. ຝັນວ່າ ຝັນໄດ້ຈັບຫຍັງ? ເຫັນປາ. ເອີ ຄືບັດນີ້ ຈັດເລກປາໂລດຊະ. ເອົາ ເວົ້າ ເລົ່າຕໍ່ ເລົ່າຕໍ່ ເລົ່າຕໍ່. ປາແປວ່າເງິນ. ປາແປວ່າປາ. ໄປເບິດແລ້ວ ບໍລິການຂ້ອຍບັດ ໃສ່ເບັດນີ້ແຫຼະ ໃສ່ເບັດ ແລ້ວກໍມັນ ເບັດສະໄລ. ແຕ່ວ່າຕິດບໍ່ປາ? ກໍໄດ້ໂຕໜຶ່ງ. ໄດ້ໂຕໜຶ່ງ. ໂຕໃຫຍ່ປານໃດ? ກໍບໍ່ໄດ້ໃຫຍ່ແຫຼະ ຊ່ຳນີ້ແຫຼະ. ເອົ້າ ກໍຖືກແລ້ວເດ້ ເຈົ້າໄດ້ປາມາແລ້ວເນາະ. ເມື່ອກີ້ນີ້ລາວຊື້ປານິນມາໄດ້ເດ້ນະ. ນາງ ໂຕໜຶ່ງເນາະ ໂຕບັກໃຫຍ່ເນາະ. ໂອ້ ນ້ອງໄຊເດ້ຊະ ຝັນຢູ່ບໍ່ລະ? ບໍ່ ຂ້ອຍບໍ່ໄດ້ຝັນ ມີແຕ່ຂ້ອຍນອນຢ່າງດຽວ. ນອນຫຼັບສະໜິດເລີຍ. ແມ່ນ ຝັນຢູ່ແຕ່ເຮົາລືມແລ້ວ. ເອີ ເຫື່ອໄຫຼໄຂ່ຍ້ອຍລະບາດນີ້ພີ່ນ້ອງເອີຍ. ອ້າ ໂຕ ຮ້ອນເລີຍ. ບໍລິການໄປເອົາແລ້ວພັດລົມ. ໂອ້ ເອົານ້ຳໄປ ເອົານ້ຳ ເອົາໄດ້ ເອົານ້ຳໄປ. ເອົານ້ຳໄປ. ໂດຍເນາະ. ປີຈັກເດືອນແລ້ວບໍ່ນີ້ ນຸດດານີ້? 2 ປີ 2 ເດືອນແລ້ວເນາະ. ຍັງບໍ່ເປັນຫຍັງ. ໂອ້ ຄືວ່າແຫຼະ ປີ 2 ເດືອນໜຶ່ງ ໃຫ້ເພິ່ນປາກເພິ່ນເວົ້າ ເພິ່ນຍັງບໍ່ເວົ້າດອກ ລະດັບ 3 ປີປາຍຂຶ້ນໄປພຸ້ນແຫຼະ ເດັກນ້ອຍນະ. 2 ປີເວົ້າ. 2 ປີກຳລັງອໍໆແລ້ວ 2 ປີ. 2 ປີເວົ້າ. ຍ່າງແຖວນີ້ຕິ. ເອີ ໂອ້ຍ ບໍລິການເຮົານີ້ກໍໄດ້ເລີ່ມເມື່ອຍ ເລີ່ມຢືນເມື່ອຍແລ້ວເນາະ. ແຂງ. ໂອ້ ແຂງ ກິນບໍ່ໄດ້ດອກນີ້ ແຂງບໍ່ແຫຼະ. ບໍ່ມີໂຕແຂງ. ບໍ່ເປັນຫຍັງດອກ ປະໄວ້ນີ້ແຫຼະ ດຽວມັນກໍລະລາຍເອງ ມັນຮ້ອນ. ເຄາະໃສ່ຫົວບໍລິການນີ້ ໂອ້. ຮ້ອນ. ຝົນຊິຕົກ. ເປັນໃດບ່າວເຜິ້ງ? ແຈ້ງຢູ່ບໍ່? ແຈ້ງຢູ່ບໍ່? ເອີ ໂດຍເນາະ. ໄດ້ເວລາສົມມາພາຄວນແລ້ວໄດ໋ບາດນີ້ເນາະ ຊິສະເຫຼີຍໄດ້ໄດ໋ບາດນີ້. ມາແນມໜ້າ ເອີຍ ແນມຊ້າຍແນມຂວາແດ່ເດີເນາະ ບໍລິການເຮົາ. ໂອ້ຍ ເປົ່າຂຶ້ນ ໂອ້ ກະເປົາ ໂອ້ຍ ມີເງິນຫຼາຍແທ້. ຫຍັງເດ້? ໂອ້ ເງິນສ່ຳນີ້ເລີຍ ແມ່ນເປັນຂອງ ວ້າວ ເດີ ຈັກ ຂອງແມ່ຈັກ ໃຊ່ ເນາະ. ຫຼັບຕາຕິໃສ່. ໂອ້ ເອີ ຂ້ອຍເຫັນ ຫຼັບເລີຍ. ໂອ້ ເປັນຫຍັງຊະ? ໂອ້ ບໍ່ແມ່ນຫຼາຍ ບໍ່ໄດ້ຫຼັບຕາ ບໍ່ແມ່ນສະໃພ້ນະ. ໂອ້ ໂອ້ ອ່ະ ພີ່ນ້ອງເອີຍເນາະ ຊິຫຼິ້ນແດ່ໜ້ອຍໜຶ່ງເດີ ພີ່ນ້ອງເດີເນາະ. ຄືມື້ນີ້ມາມອບເງິນໃຫ້ຊຸມເຈົ້າຫັ້ນແຫຼະ. ມອບເງິນໃຫ້ບ່າວບຸນຄົງ ນ້ອງດາວ ນ້ອງໄຊນີ້ແຫຼະ ພີ່ນ້ອງເອີຍເນາະ. ກໍຄືມີແມ່ໃຈດີ ເຈົ້າຈຳໄດ້ບໍ່? ຊ່ວງທີ່ຂ້ອຍມາມອບໃຫ້ເຈົ້າຕອນນັ້ນນະ ທີ່ວ່າເຈົ້າເຂົ້າໄຟຟ້ານະ. ຈຳໄດ້. ນັ້ນແຫຼະ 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 ແມ່ທ່ານດຽວກັນນັ້ນແຫຼະ. ໂດຍ ເພິ່ນຝາກມາໃຫ້ຊຸມເຈົ້າເນາະ ຝາກເງິນມາໃຫ້ຊຸມເຈົ້າ 300 ໂດລາ. ຂ້ອຍເອົາເງິນກີບມາໃຫ້ຊຸມເຈົ້າ ໄດ້ຢູ່ 6 ລ້ານກັບ 240,000 ກີບເນາະ. ນີ້ ຂອບໃຈແມ່ ຂອບໃຈ. ເພິ່ນກໍບໍ່ໄດ້ໃຫ້ອອກຊື່ສຽງລຽງນາມດອກພີ່ນ້ອງເອີຍເນາະ. ບໍ່ຂຶ້ນ ບໍ່ຂຶ້ນ. ມີແຕ່ແມ່ໃຈດີຫັ້ນແຫຼະເນາະ. ເພິ່ນກໍໃຈດີຫຼາຍເດ້ພີ່ນ້ອງ ໃຈບຸນໃຈກຸສົນເນາະ. ນ້ອງໄຊເປັນໃດ? ນີ້ແຫຼະ ນ້າບ່າວຖາມວ່າຝັນຍັງຢູ່ບໍ່? ຝັນຍັງຢູ່ບໍ່? ບໍ່ ຂ້ອຍຮູ້ແລ້ວ ຂ້ອຍຮູ້ຕັ້ງ ບໍ່ ຂ້ອຍຮູ້ແລ້ວ. ເອີຍ ຕາ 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 ຮູ້ແລ້ວ. ຈະຮູ້ໄດ້ຈັ່ງໃດ? ໄປໄວ້ເຮັດຫຍັງໄປ ເອີຍ. ຂ້ອຍຮູ້ແລ້ວ ເບິ່ງບໍລິການທີ່ຫຼາຍອີ່ຫຼີບໍ່ ເອົາເງິນນີ້ ແລ້ວເນາະ ບຸນແປເດ້. ໄປ ເອົາໜູດາແປັບໜຶ່ງ. ກະເປົາໄຟຈົນໄໝ້ແລ້ວ. ເອົ້າ ໂດຍ ເອົາ ຈັບເອົາ ໂດຍ ເອົານ້ອງດາວ ໂດຍ ຈັບນຳກັນເນາະ. ພີ່ນ້ອງເອີຍເນາະ ເງິນກໍມາຮອດຈອດເຖິງເນາະ ຄອບຄົວບ່າວບຸດຄົງຮຽບຮ້ອຍ ພີ່ນ້ອງເອີຍເນາະ. ໂດຍ ຂອບໃຈຫຼາຍໆເດີ ບໍລິການເດີ. ໂດຍ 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 ໄປແລ້ວເນາະ. ຫຼາຍບໍ່? ຫຼາຍ ບໍ່ເຄີຍເຫັນເງິນ. ໂອ້ ໄດ້ແລ້ວ ຫຼັງຄາເຮືອນມາຍັງນີ້. ໂອ້ ເນາະ ໂອເຄ ຊື້ປະຕູແລ້ວນີ້. ໂອເຄ ໂອເຄ ຢ້ຽມ. ກໍຄືແບບເຮົາມາມອບໃຫ້ແລ້ວກໍຖືກຈັງຫວະພໍດີເລີຍແຫຼະ. ໂດຍ ນີ້ ຮ້ານຄ້ານ້ອງໄຊເນາະ ພີ່ນ້ອງເອີຍ. ແລ້ວເລີຍແຫຼະນີ້. ແລ້ວເລີຍບໍ່? ໂອ້ ຄັກໆໆໆຊະເນາະ ຄວາມຝັນເປັນຈິງແລ້ວບາດນີ້ເນາະ. ປະຕູກະ 3 ລ້ານ ເຄື່ອງໜຶ່ງ 3 ລ້ານ 6 ລ້ານພໍດີເລີຍ. ໂອເຄ ໂອເຄ ເອົາເງິນໃຊ້ໃຫ້ມີປະໂຫຍດເນາະ ຖືວ່າໂອເຄແລ້ວເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກະເນາະ ໃຫ້ທາງພໍ່ນ້ອງໄຊເນາະ ໂດຍ ຂອບຄຸນທາງແມ່ເພິ່ນແດ່ເດີ. ແມ່ເພິ່ນກະຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ ເພິ່ນກໍບໍ່ໄດ້ປະສົງອອກນາມດອກ ອວຍພອນອວຍໄຊໃຫ້ເພິ່ນແດ່ເນາະ. ໂດຍ ເອົາ ຂອບບຸນຂອບຄຸນເດີ ທາງແມ່ໃຫຍ່ໃຈດີເນາະ ທີ່ຝາກເງິນມາໃຫ້ຄອບຄົວລູກຫຼານ. ຂໍໃຫ້ເງິນທີ່ແມ່ຝາກມາ ກໍຂໍໃຫ້ກັບຄືນສູ່ແມ່ຮ້ອຍເທົ່າພັນເທົ່າເດີ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບໍ່ວ່າແມ່ຈະເຮັດທຸລະກິດຫຍັງ ກໍຂໍໃຫ້ປະສົບການສຳເລັດ ໜ້າທີ່ການເງິນ ແລະ ການງານ. ສາທຸເດີ. ໂດຍ ນ້ອງດາວບາດນີ້ ໃຫ້ນ້ອງດາວກ່ອນ. ຂອບອົກຂອບຄຸນເດີແມ່ ທີ່ເອົາເງິນມາໃຫ້ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເງິນທີ່ແມ່ເອົາໃຫ້ ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີແມ່. ສາທຸເນາະ. ນ້ອງໄຊບາດນີ້ ນ້ອງໄຊຄົນສຸດທ້າຍແລ້ວ. ຂອບບຸນຂອບຄຸນທາງແມ່ໃຈດີເພິ່ນເດີ ທີ່ຝາກເງິນມາໃຫ້ຄອບຄົວຂອງລູກ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ. ແມ່ຈະເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ. ສິ່ງສຳຄັນກໍຂໍໃຫ້ສຸຂະພາບເຂັ້ມແຂງເນາະ. ກະຂອບໃຈຫຼາຍໆ. ໂດຍ ກໍມີແຕ່ຂອບບຸນຂອບຄຸນກະທາງທີມງານນຳເນາະ. ຖ້າບໍ່ມີທີມງານ ແລ້ວກະບໍ່ມີ FC ກະບໍ່ຄືຊິໄດ້ຮອດມື້ນີ້ແຫຼະ. ໂດຍ ກະຕ້ອງຂອບບຸນຂອບຄຸນທາງ FC ແລ້ວກະທາງທີມງານ. ໂດຍ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນໝົດເດີ ສຸຂະຄົນເດີ. ໂອເຄ ສາທຸເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ກໍຊິໃຫ້ທາງ ບໍ່ໄດ້ ບໍ່ໄດ້ ເພິ່ນໃຫ້ຂ້ອຍມາແລ້ວ. ໃສ່ນ້ຳມັນ ບໍ່ ເພິ່ນໃຫ້ຂ້ອຍມາແລ້ວ. ບໍ່ ໃຫ້ນະບ່າວໃສ່ນ້ຳມັນ. ບໍ່ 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 ລະບ່າວບໍ່ເອົາ. ໂດຍ ມີແຕ່ ບໍ່ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກະລູກກະຂໍຂອບຄຸນເນາະ ທາງແມ່ຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າແມ່ຊິເຮັດການງານຫຍັງ ທຸລະກິດຫຍັງ ກະຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານເນາະ ຕະຫຼອດປີ ແລະ ຕະຫຼອດໄປເນາະ. ສິ່ງສຳຄັນກະຄືສຸຂະພາບຫັ້ນແຫຼະເນາະ ຂໍໃຫ້ແຂງແຮງເນາະ ບໍ່ໃຫ້ມີໂລກໄພໄຂ້ເຈັບເນາະ ນ້ອງໄຊເນາະ. ໂດຍ ຂອບຄຸນຫຼາຍໆເນາະ ເງິນທີ່ໃຫ້ນ້ອງໄຊເນາະ ຄອບຄົວນ້ອງໄຊມາກະ 300 ໂດລາ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນ ເປັນລ້ານໆເທົ່າໂດລາພຸ້ນເດີແມ່ເດີເນາະ. ທີ່ຂາດບໍ່ໄດ້ກໍພໍ່ແມ່ພີ່ນ້ອງເນາະ ທຸກໆຄົນນັ້ນແຫຼະເນາະ ທີ່ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເດີ. ຂອບຄຸນຫຼາຍໆເນາະ. ເອົາ ສຳລັບຄລິບນີ້ເຮົາກັບບ່າວບຸນຄົງ ນ້ອງດາວ ນ້ອງໄຊ ຂໍໂຕລ່ຳລາແລ້ວ. ເອົາ ສະບາຍດີພີ່ນ້ອງ ໂດຍ.